ເປີດຕົວໂຮງແຮມທີ່ເຂດເສດຖະກິດພິເສດບຶງທາດຫຼວງ. ຍີ່ປຸ່ນຈະເພີ່ມການຊ່ວຍເຫຼືອທາງການເງິນໃຫ້ແກ່ບັນດາປະເທດໃນອາຊຽນ. ສະບາຍດີທ່ານຜູ້ຊົມ, ມື້ວັນທີ 5 ເດືອນ 11 ປີ 2019 ບໍລິສັດຊຽງຮາຍວັນແຟງ ໄດ້ເປີດພິທີງານວາງສີລາລຶກຂອງສຳນັກງານບໍລິຫານເຂດເສດຖະກິດພິເສດບຶງທາດຫຼວງ ຊຶ່ງສຳປະທານ 99 ປີ ລວມມູນຄ່າ 1.7 ຕື້ໂດລາສະຫະລັດອາເມລິກາ. ໃນຂະນະດຽວກັນ, ບໍລິສັດ Chinese Corporation ໄດ້ເປີດຕົວໂຮງແຮມ Luxury Kubi ແລະ ເປີດຕົວຕະຫຼາດຂາຍສົ່ງສິນຄ້າກະສິກຳແຫ່ງຊາດຢ່າງເປັນທາງການ. ເຂົ້າຮ່ວມໂດຍເຈົ້າເມືອງວຽງຈັນ ທ່ານ ສີລະວົງ ຄຸດໄພທູນ, ທ່ານ ຄຳຈັນ ວົງແສນບຸນ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ທ່ານ ສະຫວັນຄອນ ລາຊະມົນຕີ ຮອງລັດຖະມົນຕີກະຊວງຖະແຫຼງຂ່າວ ແລະ ວັດທະນະທຳ ພ້ອມພະນັກງານລາວ ແລະ ຈີນເຂົ້າຮ່ວມ. ເສດຖະກິດພິເສດບຶງທາດຫຼວງ ລວມມີເນື້ອທີ່ 8 ລ້ານຕາລາງແມັດ. ໄດ້ອອກແບບເປັນຫຼາຍເຂດ, ເຂດຊັອບປິງເຊັນເຕີ, ເຂດໂຮງແຮມ, ເຂດໂຮງໝໍ, ເຂດໂຮງຮຽນ, ເຂດທະນາຄານການເງິນ, ເຂດທີ່ຢູ່ອາໄສ ແລະ ເຂດອື່ນໆ. ຄາດວ່າຈະມີນັກທຸລະກິດຫຼາຍກວ່າ 300 ພັນຄົນ ເຂົ້າມາອາໄສ ແລະ ປະກອບການທຸລະກິດ ຫຼື ເປັນພະນັກງານເຮັດວຽກໃນຂົງເຂດ. ໃນອະນາຄົດ, ເຂດເສດຖະກິດພິເສດບຶງທາດຫຼວງ ຈະເປັນເມືອງໃໝ່ລະດັບສາກົນ ແລະ ເປັນສູນການຄ້າລະຫວ່າງຊາດໃນອາຊຽນ ກໍຄືໃນໂລກ. ຕາມຂ່າວຈາກກຸງເທບ, ວັນທີ 5 ພະຈິກ ປີ 2019 ທີ່ຜ່ານມາ, ທ່ານ ຊິນໂຈ ອາເບະ ນາຍົກລັດຖະມົນຕີຍີ່ປຸ່ນ ກ່າວໃຫ້ຄຳໝັ້ນສັນຍາໃນກອງປະຊຸມສຸດຍອດອາຊຽນທີ່ກຸງເທບ ປະເທດໄທວ່າ ຍີ່ປຸ່ນຈະເພີ່ມທະວີການຊ່ວຍເຫຼືອທາງການເງິນ ໂດຍຈະເພີ່ມການລົງທຶນ ແລະ ປ່ອຍເງິນກູ້ເປັນສອງເທົ່າຕໍ່ສະມາຄົມປະຊາຊາດອາຊີຕາເວັນອອກສຽງໃຕ້ ອາຊຽນ ໂດຍຜ່ານອົງການຮ່ວມມືລະຫວ່າງປະເທດຂອງຍີ່ປຸ່ນ ຫຼື ເອີ້ນວ່າ ໄຈກາ ໃນດ້ານຕ່າງໆ ເຊັ່ນ ການກໍ່ສ້າງພື້ນຖານໂຄງລ່າງ, ການສະໜັບສະໜູນສິດທິແມ່ຍິງ ແລະ ການອະນຸລັກທຳມະຊາດ. ທ່ານ ຊິນໂຈ ອາເບະ ຍັງໃຫ້ຄຳໝັ້ນສັນຍາວ່າ ຈະເພີ່ມການຮ່ວມມືກັບອາຊຽນ ໃນການສະໜັບສະໜູນອິນໂດປາຊີຟິກ ໃຫ້ມີເສລີພາບ, ສະຖຽນລະພາບ ແລະ ຄວາມໝັ້ນຄົງໃນພາກພື້ນ.